ນ້ຳກັບເພິ່ນ ແລ້ວກໍຂອບພະຄຸນຫຼາຍໆ ບ່າວແສນອີກເທື່ອໜຶ່ງ. ໂດຍ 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 ບ່າວ ໂດຍ ໂດຍ ບຸນເຜີຍ ແລ້ວກໍຂອບພະຄຸນຫຼາຍໆ ບ່າວແສນ ບ່າວສາລີ. ໂດຍ ໂດຍ ຢູ່ດີມີແຮງ ສຸຂະພາບເຂັ້ມແຂງ. ສາທຸ ເຮັດໃຫ້ບ່າວສຸວັນກະສາທຸແຫຼະ. ໂດຍ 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 ເຮົາກໍຊິເປັນຄົນທີ່ດີຂອງ ຂອງເພິ່ນ ຄອບຄົວ ຂອງຄອບຄົວ ຊິເປັນຄົນທີ່ດີຂອງບ້ານ ຂອງເມືອງ. ໂດຍ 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 ເວົ້າງ່າຍໆຊະ ເນາະ. ນີ້ ບໍ່ວ່າແຕ່ໄກເລີຍ ເຮືອນບ່າວນົງກໍຍັງບໍ່ມີຫ້ອງນ້ຳ. ບໍ່ເວົ້າໄກນີ້ ບ່າວສຸວັນໄດ້ກ່ອນບ່າວນົງລະ ປ້າ ສາທຸແລະບຸນແລ້ວ ເຮົາກໍໄດ້ໃຫ້ຢູ່ດີມີແຮງ. ໂດຍ ໂດຍ ເຮົາກໍດີ ບ່າວນົງກໍຊິຂໍມາໃຊ້ເຮືອນເພິ່ນນີ້ແຫຼະ ໄປເດີເນາະ. ບ່າວນົງກະບໍ່ມີຫຍັງຊ່ອຍເພິ່ນດອກເນາະ ຊ່ອຍເອົາເຫື່ອເອົາແຮງຊ່ອຍເພິ່ນນີ້ແຫຼະເນາະ. ໄປເບິ່ງນຳກັນເພິ່ນ ພີ່ນ້ອງ ໄປເບິ່ງເຮືອນເພິ່ນເປັນຈັ່ງໃດ. ປາດໂທ້ ໂທ້ ສຸດຍອດເລີຍ ພໍ່ແມ່ລຸງປ້າເບິດສູ່ຄູ່ສູ່ຄົນ. ງາມອີ່ຫຼີ. ໂດຍ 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 ເອື້ອຍໄລ່ ໂດຍ ແພງບ່າວຈອຍ ບ່າວວຽງໄຊ. ໂດຍ ຂອບພະຄຸນຫຼາຍໆ ຂອບຄຸນຫຼາຍໆ ເອື້ອຍບຸນ. ໂດຍ ໂດຍ ລູກຊາຍ ຂອບຄຸນຫຼາຍ ໆ. ໂດຍ ເອົາ ຂອບມົກຂອບໃຈ ຂອບພະຄຸນ ບ່າວຕານຳເດີ. ໂດຍ ຂອບຄຸນຫຼາຍ ໆ. ໂດຍ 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 ບ່າວຕາເນາະ. ສຸກສະບາຍດີ ສະຫວັດດີຄັບ ພໍ່ແມ່ພີ່ນ້ອງລຸງປ້າ ສະບາຍດີເດີ ພໍ່ແມ່ລຸງປ້າທີ່ຢູ່ຕ່າງປະເທດ. ມື້ນີ້ຫຼັງຈາກທີ່ບ່າວແສນເພິ່ນໄດ້ຊ່ອຍໃນການຂຸດຫ້ອງນ້ຳບ່າວສວນ ບ່າວແສນ ບ່າວສາລີ ບ່າວຄຳເຜີຍ ພໍ່ແມ່ພີ່ນ້ອງ ເພິ່ນກໍໄດ້ກັບອຳລາພາຈາກແລ້ວ. ພຸ່ງນີ້ເພິ່ນວ່າຊິມາໃໝ່ເນາະ ພໍ່ແມ່ພີ່ນ້ອງ. ເຊິ່ງກະບ່າວນົງກໍໄດ້ຊ່ອຍເພິ່ນຈົນເຫື່ອໄຫຼໄຂຍ້ອຍ ພໍ່ແມ່ພີ່ນ້ອງ. ປາດໂທ້ ປາດໂທ້ ພໍ່ແມ່ພີ່ນ້ອງ. ເອົ້າ ສະບາຍດີເດີ ພໍ່ແມ່ພີ່ນ້ອງລຸງປ້າເບິດສູ່ຄູ່ສູ່ຄົນ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ພໍ່ແມ່ພີ່ນ້ອງ. ມື້ນີ້ບ່າວນົງມາເບິ່ງບ່າວສວນຂະຫຍັນອີ່ຫຼີ ພໍ່ແມ່ພີ່ນ້ອງ. ບ່າວສວນຂະຫຍັນແທ້ ຂະຫຍັນຈິງ ຂະຫຍັນວ່າເນາະ ບໍ່ແມ່ນຕັ້ງເວົ້າ ບໍ່ແມ່ນຕັ້ງແຕ່ງເລື່ອງ. ມື້ນີ້ບ່າວແສນເພິ່ນຄືຊິມາບອກຂ່າວດີເນາະ ຂ່າວດີຂອງບ່າວສວນ ເອື້ອຍນ້ອຍໄດ້ສ້າງຫ້ອງນ້ຳໃຫ້ເພິ່ນ ພໍ່ແມ່ພີ່ນ້ອງ. ໂອ້ຍ ອັນນີ້ກະຂອບມົກຂອບໃຈ ຂອບພະຄຸນຜູ້ເປັນສະພານບຸນເດີ ພໍ່ແມ່ພີ່ນ້ອງ. ຂອບມົກຂອບໃຈ ຂອບພະຄຸນຫຼາຍໆເນາະ ທີ່ເປັນສະພານບຸນເມດຕາບ່າວສວນ ແລະ ເອື້ອຍນ້ອຍຄອບຄົວຂອງເພິ່ນ. ຫຼັງຈາກທີ່ແລ້ວເຮືອນແລ້ວ ບ່າວສວນເພິ່ນກະຕໍ່ຫ້ອງນ້ຳເລີຍ ພໍ່ແມ່ພີ່ນ້ອງ. ເພາະວ່າຫ້ອງນ້ຳເປັນສິ່ງສຳຄັນຕໍ່ມະນຸດໂລກ ວ່າຊັ້ນເຖາະ ຕໍ່ມະນຸດຕໍ່ໄປກະ ການຢູ່ການອາໄສກະຕ້ອງໃຫ້ສະອາດສະອ້າງຂຶ້ນເນາະ ກະບໍ່ຄ່ອຍໄດ້ຖ່າຍຊະຊາຍ ວ່າຊັ້ນເຖາະ ພໍ່ແມ່ພີ່ນ້ອງ. ເພາະວ່າຄວາມສະອາດນີ້ເພິ່ນຢາກໃຫ້ມີທຸກໂລກ ແລະ ທຸກບ້ານ ທຸກໝູ່ບ້ານ ແລະ ຫ້ອງນ້ຳນີ້ເພິ່ນຢາກໃຫ້ມີທຸກໝູ່ບ້ານ ເພາະວ່າມັນເປັນນະໂຍບາຍຂອງລັດຖະບານນີ້ກະແມ່ນ ພໍ່ແມ່ພີ່ນ້ອງ. ນະໂຍບາຍຂອງລັດຖະບານເພິ່ນກໍຢາກໃຫ້ມີຫ້ອງນ້ຳທຸກຫຼັງຄາເຮືອນນະ ພໍ່ແມ່ພີ່ນ້ອງ. ອັນນີ້ຕາມທີ່ເຫັນແຕ່ກ່ອນດອກວ່າ ຄຸມື້ນີ້ເພິ່ນກໍຢາກໃຫ້ມີແບບນັ້ນແຫຼະ. ມື້ນີ້ບ່າວສວນກໍຖືວ່າບຸນລົ້ນທັບເພິ່ນອີກເທື່ອໜຶ່ງ ຫຼັງຈາກທີ່ແລ້ວເຮືອນແລ້ວຊານເພິ່ນ ເພິ່ນກໍໄດ້ມີຫ້ອງນ້ຳໃຊ້ເປັນຂອງໂຕເອງ ພໍ່ແມ່ພີ່ນ້ອງ. ມື້ນີ້ບ່າວນົງກໍໄດ້ຊ່ອຍເພິ່ນຢູ່ ພໍ່ແມ່ພີ່ນ້ອງ. ເມື່ອກີ້ນີ້ເຫື່ອແຕກ ເຫື່ອໄຫຼໄຂຍ້ອຍ ປາດໂທ້ ບ່າວນົງກໍບໍ່ຄ່ອຍໄດ້ອອກແຮງງານປານໃດ ດົນໆເທື່ອ. ຫຼັງຈາກມາຂຸດຊ່ອຍເພິ່ນກະເຫື່ອອອກກະມີແຮງໂຕແດ່. ຄັນເຫື່ອອອກແລ້ວມີແຮງໂຕໂລດ ມັນເຮັດໃຫ້ສຸຂະພາບດີ ພໍ່ແມ່ພີ່ນ້ອງ ຄືກັບອອກກຳລັງກາຍເນາະ. ໄປເບິ່ງບ່າວສວນເພິ່ນກຳລັງບຸກກັບລູກກັບເມຍ ພໍ່ແມ່ພີ່ນ້ອງ. ສອງພໍ່ລູກກໍຢູ່ເທິງລຸ່ມເນາະ. ໄປເບິ່ງ. ກ່ອນອື່ນກໍຝາກກົດໄລ ກົດແຊ ກົດຕິດຕາມ ຂອບອົກຂອບໃຈ ຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງລຸງປ້າທີ່ຢູ່ຕ່າງປະເທດ ແລະ ໃນປະເທດ ທີ່ກົດໄລ ກົດແຊ ກົດຕິດຕາມ ແລະ ຮັບຊົມຈົນຕົ້ນຈົນສຸດ. ຂອບອົກຂອບໃຈ ຂອບພະຄຸນຫຼາຍໆເດີ. ໄປພໍ່ແມ່ພີ່ນ້ອງ. ໂຕ ບ່າວນົງກະສາທະຍາຍຈົນດົນໆ ພໍ່ແມ່ພີ່ນ້ອງກໍຄືຊິລໍຖ້າເບິ່ງເນາະ. ນີ້ໆໆ ພໍ່ແມ່ພີ່ນ້ອງ. ໂຕ ມາສຳພາດ. ເອົາ ສະບາຍດີບ່າວສວນ. ໂດຍ ສະບາຍດີ. ອັນນີ້ກຳລັງຂຸດດິນນີ້ແຫຼະ. ກຳລັງຂຸດຫ້ອງນ້ຳບໍ່? ຫຼາຍໆ ຄືວ່າຜູ້ຫຼັກຜູ້ໃຫຍ່ເພິ່ນມາຊ່ອຍໃຫ້ເຮົາ ເຮົາສວນນີ້ແຫຼະ ເຮັດຫ້ອງນ້ຳ. ໂດຍ ໂດຍ ໂດຍ. ຫຍັບລູກ ຫຍັບ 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 ຫຍັບ. ຢ່າຢອກກັນເດີຫຳ. ຫຍັບ ຫຍັບ. ເຈລະຈາກັນເດີ. ຂໍອະນຸຍາດກ່ອນ ບ່າວ ຂໍນຳຜູ້ໃຫຍ່. ໂດຍ ໂດຍ ໂດຍ. ມີຂ່າວດີ. ຂ່າວດີເລີຍເນາະ. ຫ້ອງນ້ຳ ໃໝ່ໆ ວ່າຊັ້ນ. ໃໝ່ໆ ເລີຍ. ຂຸດມື້ນີ້ບໍ່ນີ້ ໄດ້ສ່ຳນີ້? ໂດຍ. ຂຸດຕັ້ງແຕ່ຈັກໂມງ? ເຮົາກໍເວົ້າແຕ່ 10 ບ່າຍໂມງ. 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 ເຮົາກໍເວົ້າບໍ່ຢາກເປັນແຫຼະ ມັນ ເວົ້າບໍ່ຢາກຖືກ. ຊ່ອຍຫຼາຍແຫຼະ. ເພິ່ນຊ່ອຍຫຼາຍແຫຼະ. ເພິ່ນຊ່ອຍຫຼາຍຈົນຕື່ນຕັນໃຈ. ໂດຍ ຕື່ນຕັນໃຈ. ພໍ່ແມ່ ເພາະວ່າບ່າວແສນ ເພິ່ນ ຊ່ອຍເຮືອນກັບເພິ່ນ. ໂດຍ ໂດຍ ໂດຍ. ບາດານກັບເພິ່ນ. ໂດຍ. ຫ້ອງນ້ຳກັບເພິ່ນ. ເຮືອນ ຫ້ອງນ້ຳກັບເພິ່ນ. ແລ້ວກໍຂອບພະຄຸນຫຼາຍໆ ບ່າວແສນອີກເທື່ອໜຶ່ງ. ໂດຍ ໂດຍ ໂດຍ. ກັບບ່າວສາລີ ບ່າວ ໂດຍ ໂດຍ. ບຸນເຜີຍ ແລ້ວກໍຂອບພະຄຸນຫຼາຍໆ ບ່າວແສນ ບ່າວສາລີ. ໂດຍ ໂດຍ. ຢູ່ດີມີແຮງ ສຸຂະພາບເຂັ້ມແຂງ. ສາທຸ. ເຮັດໃຫ້ບ່າວສວນກະສາທຸແຫຼະ. ໂດຍ ໂດຍ ໂດຍ. ເຮົາກໍຊິເປັນຄົນທີ່ດີຂອງ ຂອງເພິ່ນ ຄອບຄົວ ຂອງຄອບຄົວ. ຊິເປັນຄົນທີ່ດີຂອງບ້ານ ຂອງເມືອງ. ໂດຍ ໂດຍ ໂດຍ. ເວົ້າງ່າຍໆຊະ ເນາະ. ນີ້ຂໍໂທດຂໍອະໄພ ເປັນຄົນດີໆຂອງຄອບຄົວ. ໂດຍ. ກັບຜູ້ຫຼັກຜູ້ໃຫຍ່ເພິ່ນ ເຮົາກໍຊິເປັນຄົນດີ ໂດຍ ໃນ ບ້ານເຮົາ. ໂດຍ ໂດຍ ໂດຍ. ໃນຄອບຄົວ. ໃນຄອບຄົວເນາະ. ແລ້ວກໍຂອບຄຸນຫຼາຍໆ ຜູ້ຫຼັກຜູ້ໃຫຍ່. ໂດຍ. ບ່າວແສນ ມາສຳພາດໃຫ້ເຮົາໄດ້ມີຢູ່ຫ້ອງນ້ຳ. ໂດຍ ໄດ້ຫ້ອງນ້ຳຢູ່ເນາະ. ໂດຍ ໄດ້ຫ້ອງນ້ຳໄດ້ໃຊ້ແລ້ວ ວັນນີ້ໄດ້ຫ້ອງນ້ຳໃຊ້ແລ້ວ ພໍ່ແມ່ພີ່ນ້ອງ. ຍິນດີນຳບ່າວສວນເດີ ລຸງປ້າພໍ່ແມ່ເບິດສູ່ຜູ້ສູ່ຄົນ ພໍ່ແມ່. ກໍບໍ່ຖືກກໍໄດ້ເດີ. ບໍ່ເປັນຫຍັງ ຖືກເບິດ. ຕື່ນຕັນໃຈເດ້. ຕື່ນຕັນໃຈ ບ່າວສວນເພິ່ນຕື່ນຕັນໃຈ ຄືປື້ມປີຕິຍິນດີ ແບບຕື່ນຕັນ ມັນເວົ້າບໍ່ອອກຈາກປາກ ພໍ່ແມ່ພີ່ນ້ອງ. ຈາກໃຈກໍແມ່ນ ກໍເວົ້າບໍ່ຢາກ ດີອົກດີໃຈ ຈົນແບບ ປາດໂທ້. ແບບເພິ່ນຊ່ອຍເລີຍໆ ອັນນັ້ນ ແບບຕໍ່ໃຫ້ເຮົາມີຫ້ອງນ້ຳ ຫຼາຍໆນຳເພິ່ນເລີຍເດ້. ໂດຍ ໂດຍ. ຫຼາຍໆນຳເພິ່ນ ຂອບຄຸນຫຼາຍໆ ກັບຜູ້ຫຼັກຜູ້ໃຫຍ່ ໃຈດີຫັ້ນແຫຼະ. ໂດຍ ໂດຍ ໂດຍ. ຂອບຄຸນຫຼາຍໆ ບ່າວນົງ. ໂດຍ ໂດຍ. ມາຊ່ອຍອອກແຮງງານ ອອກເຫື່ອອອກແຮງຊ່ອຍ. ໂດຍ. ບ່າວສວນ. ໂດຍ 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 ດ້ວຍຄວາມຍິນດີ ບ່າວນົງກໍບໍ່ມີຫຍັງ ກໍໄດ້ອອກເຫື່ອອອກແຮງໃຫ້ເພິ່ນນີ້ແຫຼະ. ມື້ໜ້າມື້ໃນກໍ ມື້ໜ້າມື້ໃນ ກໍໃຫ້ໄດ້ເງິນໄດ້ຄຳ. ໂດຍ ໄດ້ເລີຍ. ຄັນວ່ານັ້ນກໍໃຫ້ໄດ້ເງິນໄດ້ຄຳ ໃຫ້ ໃຫ້ຜູ້ມີຊັບພອດນີ້ເນາະ. ໂຊກໃຫ້ໝານ ໃຫ້ໂຊກໃຫ້ໝານຄືເພິ່ນແດ່ ບ່າວນົງກະ. ເອົາ ເອົາ ໃຫ້ໂຊກໃຫ້ໝານ. ຂອບມົກຂອບໃຈ ຂອບພະຄຸນທີ່ອວຍພອນໃຫ້. ປາດໂທ້ ເພິ່ນເອົາລົງ ເພິ່ນຊິເອົາລົງໃຫ້ນີ້ຫົກທໍ່ເນາະ. ຫົກທໍ່ລາຍຍາວເລີຍ ພໍ່ແມ່ພີ່ນ້ອງ. ເພິ່ນຊິຕັ້ງສາມຫົກທໍ່ເລີຍ ເພິ່ນວ່າ. ໂອ້ຍ ສຸດຍອດ ສຸດຍອດ. ເພາະວ່າຄູ່ມື້ນີ້ແຖວບ້ານໃຫຍ່ໆ ເຂົາກໍໃຫ້ມີຫ້ອງນ້ຳເບິດແລ້ວ. ໂດຍ. ເຂດນີ້ກໍບໍ່ຄ່ອຍມີເດ້ ພໍ່ແມ່ພີ່ນ້ອງ. ບໍ່ວ່າແຕ່ໄກເລີຍ ເຮືອນບ່າວນົງກໍຍັງບໍ່ມີຫ້ອງນ້ຳ. ບໍ່ເວົ້າໄກນີ້ ບ່າວສວນໄດ້ກ່ອນບ່າວນົງລະ. ປາດ ສາທຸແລະບຸນແລ້ວ ເຮົາກໍໄດ້ໃຫ້ຢູ່ດີມີແຮງ. ໂດຍ ໂດຍ. ເຮົາກໍດີ ບ່າວນົງກໍຊິຂໍມາໃຊ້ເຮືອນເພິ່ນນີ້ແຫຼະ ພໍ່ແມ່ພີ່ນ້ອງ. ຍາມກາຍເຮືອນເພິ່ນ ໂອ້ຍ ແວະເຂົ້າຫ້ອງນ້ຳກ່ອນ. ບ່າວນົງກໍບໍ່ຢາກເຂົ້າປ່າແລ້ວເດີ ບັດນີ້ ມາຂໍເຂົ້າເຮືອນເພິ່ນນີ້ແຫຼະ. ໄປເບິ່ງອັນນັ້ນກ່ອນບໍ່? ສາດເພິ່ນເອົາມາໃໝ່. ໂອ້ ສາດບໍ່? ດຽວຈັກໜ່ອຍກ່ອນ ບ່າວນົງກະມາແວ່ຖາມຂ່າວຄາວ ມາສະແດງຄວາມຍິນດີນຳເພິ່ນແຫຼະ ພີ່ນ້ອງ. ເຫັນບ່າວແສນເພິ່ນຢູ່ກັບທີມງານ ກໍເລີຍ ເຫັນບ່າວສວນຂຸດຍ່ອຍໆ ກໍເລີຍ ໂອ້ ໄດ້ຫ້ອງນ້ຳແລ້ວ ບ່າວສວນດີອົກດີໃຈນຳເພິ່ນ ພໍ່ແມ່ພີ່ນ້ອງເນາະ. ຖືວ່າເພິ່ນກະ ເພິ່ນຊ່ອຍ ເພິ່ນຊ່ອຍສຸດມືສຸດແຂນອີ່ຫຼີ ພໍ່ແມ່ພີ່ນ້ອງ. ເພິ່ນບໍ່ປະບໍ່ຖິ້ມ ຈົນວ່າເຮືອນບ່າວສວນອຸດົມສົມບູນ ຢູ່ນຳກັນຢູ່ເຢັນເປັນສຸກ ມັ່ງມີສີສຸກ ຢູ່ກັນຢ່າງ ຢ່າງແບບ ໃຫ້ໄດ້ບຸນ ໃຫ້ສະດວກສະບາຍ ໃຫ້ໄດ້ບຸນ. ນອກຈາກນັ້ນ ມີແຮງ ໂດຍ ສາທຸ. ນອກຈາກນັ້ນ ບ່າວສວນເພິ່ນຄ່ອຍເຮັດ ຄ່ອຍຫາ ຄ່ອຍສ້າງພຸ້ນແຫຼະ ແຕ່ວ່າໂຕນີ້ມັນສິ່ງສຳຄັນ ຄືມັນ ຄັນສ້າງເອງນະ ມັນເປັນຈຳນວນຫຼາຍເນາະ ເງິນເນາະ. ໂອ້ຍ ຫຼາຍ ປ້າ ເພື່ອຊິໄດ້ນີ້ ບ່າວນົງກໍຄິດວ່າເກືອບຫຼັກໝື່ນ ພໍ່ແມ່ພີ່ນ້ອງ. ນັບແຕ່ສາດ ອັນນີ້ ຂອບຄຸນຫຼາຍໆເພິ່ນນັ້ນແຫຼະ. ບໍ່ແມ່ນວ່າເວົ້າເດ້ພໍ່ແມ່ພີ່ນ້ອງ ຫຼັກໝື່ນຂອງປະເທດລາວນີ້ ຄັນບໍ່ເກັ່ງຫາເງິນອີ່ຫຼີລໍນີ້ ປາດໂທ້ ບໍ່ໄດ້ງ່າຍໆນີ້ ໄດ້ 500 ພັນໜຶ່ງ ເພິ່ນກໍຍັງຊ່ອຍມາໃຫ້ເຮົາໄດ້. ແມ່ນ ເພື່ອນເຮົາ ມັນຫາຍາກພໍ່ແມ່ພີ່ນ້ອງ ເພາະວ່າຄືວ່າແຫຼະ ບາງຄົນເຂົາກໍຫາເງິນເກັ່ງ ເຮົາກໍຈັກຊິຫາຈັ່ງໃດ ມັນກໍມີຕົ້ນທຶນບໍ່ຄືກັນເດ້ພີ່ນ້ອງ ກ່ອນຊິຫາເງິນມັນກໍມີຕົ້ນທຶນ ອັນນີ້ຄືກັນແຫຼະ ບ່າວສວນເພິ່ນໄຄແນ່ ເພິ່ນໄດ້ສ້າງໃຫ້ ຫຼັງຈາກນັ້ນເພິ່ນຄ່ອຍເຮັດຄ່ອຍສ້າງ ແຕ່ວ່າໂຕນີ້ນະ ຄັນສ້າງເອງນີ້ມັນໃຊ້ເງິນຫຼາຍເດ້ພໍ່ແມ່ພີ່ນ້ອງ ໂດຍ ໝື່ນກວ່າພຸ້ນແຫຼະ ຄັນຢາກເຮັດງາມອີ່ຫຼີລາວກໍ 20,000 ພໍ່ແມ່ພີ່ນ້ອງ. ເລິກເລີຍໄດ້ບໍ່ນ້ອງ? ເລິກແລ້ວບໍ່? ລອງແທກເບິ່ງ ແຕ່ວ່າຢາກໃຫ້ເລິກໆແຫຼະ ໃຫ້ມັນ ເບິ່ງຊະກ່ອນ ໃຫ້ມັນມິດ ແຕ່ຍັງບໍ່ທັນແລ້ວເດ້ນີ້ ຍັງບໍ່ທັນແລ້ວ. ໂອ້ ສະແດງວ່າເອົາທໍ່ລົງບາດນີ້ ຄືຊິບໍ່ຍາກເນາະ ຄ່ອຍໆເອົາລົງ. ແມັດເທົ່າໃດບໍ່ ບ່າວແຊນເພິ່ນເວົ້າວ່າ? ແມັດ 50 ເພິ່ນວ່າ. ຮະ? ແມັດ 50 ສາມທໍ່ ເພາະວ່າທໍ່ລະ 50 ແມັດ 50 ເຊັນ. ທໍ່ລະ 50 ເຊັນ. 50 ແມັດກໍຫ້ວຍ ເຈົ້າກໍເວົ້າຄືແມ່ນ ຊາດນີ້ກໍບໍ່ໄດ້ແລ້ວແລ້ວຄັນຂຸດ. ເຈົ້າກໍເວົ້າຄືແມ່ນບໍ່ກິນ. ເຈາະບາດານອັນ 30 ແມັດກໍຍັງຊິເປັນຊິຕາຍເລີຍເນາະ ຂຸດອັນນີ້ 50 ແມັດ ມາ ແມັດໜຶ່ງແລ້ວນີ້ໄດ໋. ແມັດໜຶ່ງນີ້ເນາະ ແມັດໜຶ່ງ ຍັງອີກໜ້ອຍໜຶ່ງ. ແມັດໜຶ່ງກໍແມັດ 10 ແມັດ 20 ແມັດ 30 ແມັດ 30 ເລີຍໄດ໋. 30 ເທິງໆ ພີ້ ແມັດ 50 ແມັດ 30 ເນາະ ເພິ່ນວ່າ 50 ເດ້. ເຫຼືອອີກ 20 ເຫຼືອອີກ 20 ກໍຊິພັກຜ່ອນກັນອາລົມ. ພັກຜ່ອນ ມື້ອື່ນຄ່ອຍໆລຸຍແຕ່ເຊົ້າຕອນຍັງບໍ່ທັນແດດ. ໂດຍ ຮ່າງກາຍກຳລັງປຶງປັງຕອນເຊົ້າ ແບບມັນເຢັນໆ ເຮັດບໍ່ເມື່ອຍໄວ ຄັນຮ້ອນນີ້ມັນເມື່ອຍໄວ ເພື່ອນພີ່ນ້ອງ ໂດຍ ເຫື່ອອອກ. ບ່າວສວນຖືວ່າດີອົກດີໃຈນຳ ດີອົກດີໃຈຫຼາຍໆ. ຫ້ອງນ້ຳ ຫຼັກຜູ້ໃຫຍ່ ເພິ່ນເຮັດນີ້ເບິ່ງບໍ່ໄດ້ວ່ານ້ອຍເດ້ ເພື່ອນພີ່ນ້ອງ ຕາມເບິ່ງ ບ່າວນົງເບິ່ງນີ້ໃຫຍ່. ເພິ່ນວ່າຊິເຮັດໄປທາງພຸ້ນບໍ່? ເຮັດທາງພຸ້ນ ປະຕູທາງນີ້ ອໍ ເພິ່ນຊິເຮັດລຽງໄປທາງພຸ້ນເນາະ. ຄັກໆໆ ສຸດຍອດເລີຍ ເພື່ອນພີ່ນ້ອງ. ເອົ້າ ດຽວບ່າວນົງຊິພາໄປເບິ່ງອີກບັນຍາກາດໜຶ່ງ ເພື່ອນພີ່ນ້ອງ. ເພິ່ນວ່າຈັ່ງໃດລະ ບ່າວແສນເພິ່ນຊື້ອັນນັ້ນມາໃຫ້ ເພື່ອນພີ່ນ້ອງ ຊື້ສາດ ຊື້ສາດມັນ. ເຫັນພໍ່ແມ່ພີ່ນ້ອງບອກບ່າວນົງຢູ່ວ່າ ໃຫ້ຜູ້ຫຼັກຜູ້ໃຫຍ່ຊື້ສາດມັນໃຫ້ແດ່ເດີ. ສາດມັນກໍຄືເສື່ອປູສາດມັນນັ້ນແຫຼະ ພໍ່ແມ່ພີ່ນ້ອງ ມັນເປັນມັນໆເນາະ. ກໍແຕ່ວ່າຜູ້ຫຼັກຜູ້ໃຫຍ່ເພິ່ນກໍຊື້ໃຫ້ຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງ. ແມ່ນ ຜູ້ຫຼັກຜູ້ໃຫຍ່ຜູ້ໃຈບຸນເພິ່ນໄດ້ຊື້ໃຫ້ບ່າວສວນຮຽບຮ້ອຍ ພໍ່ແມ່ພີ່ນ້ອງ. ອັນນີ້ກໍຂອບມົກຂອບໃຈ ຂອບພະຄຸນຫຼາຍໆເດີ ລຸງປ້າພໍ່ແມ່ເບິດສູ່ຜູ້ສູ່ຄົນທີ່ເມດຕາບ່າວສວນ ຄອບຄົວບ່າວສວນ ຊ່ອຍເຫຼືອບ່າວສວນຕັ້ງແຕ່ຕົ້ນຈົນຈົບ ພໍ່ແມ່ພີ່ນ້ອງ. ບ່າວນົງກະບໍ່ມີຫຍັງຊ່ອຍເພິ່ນດອກ ພໍ່ແມ່ພີ່ນ້ອງ ຊ່ອຍເອົາເຫື່ອເອົາແຮງຊ່ອຍເພິ່ນນີ້ແຫຼະນະ. ໄປເບິ່ງນຳກັນ ພໍ່ແມ່ພີ່ນ້ອງ ໄປເບິ່ງເຮືອນເພິ່ນເປັນຈັ່ງໃດ. ໂອເຄ ພໍ່ແມ່ລຸງປ້າເບິດສູ່ຜູ້ສູ່ຄົນ ມາຮັບເບິ່ງ ມາຮັບເບິ່ງນຳກັນ. ປ້າ ຮະ ປ້າໂທ້ ໂທ້ ສຸດຍອດເລີຍ ພໍ່ແມ່ລຸງປ້າເບິດສູ່ຜູ້ສູ່ຄົນ. ງາມອີ່ຫຼີ. ໂອ້ ວ່າສວຍງາມ ສົມກັບສາດມັນ ເຂົ້າກັບລາຍເຮືອນເລີຍ ພໍ່ແມ່ພີ່ນ້ອງ. ເບິ່ງເດີນີ້ ໂອ້ ສະອາດເລີຍບາດນີ້. ບ່າວນົງຄິດວ່າ ຂໍອະນຸຍາດເຂົ້າເຮືອນເດີ. ໂອ້ ເຄື່ອງເພິ່ນເອົາອອກທາງນອກເບິດ ພໍ່ແມ່ພີ່ນ້ອງ. ໂອ້ ຄັກໆໆ ແຕ່ວ່າອັນນີ້ມັນດີຢ່າງໜຶ່ງ ພໍ່ແມ່ພີ່ນ້ອງ ສະອາດປັດກວາດງ່າຍ ວ່າຊັ້ນເຖາະ. ສະອາດປັດກວາດງ່າຍນະ ເພາະວ່າມັນເຫັນຂີ້ຝຸ່ນງ່າຍ ເຫັນຂີ້ເຫຍື້ອງ່າຍ. ເປີດໜ້າຕ່າງໃຫ້ເພິ່ນຈັກບານກ່ອນ ພໍ່ແມ່ພີ່ນ້ອງ. ໂອ້ ຄັກໆ ນີ້ ເປີດໜ້າຕ່າງຫັ້ນແລ້ວ ແຈ້ງສະຫວ່າງເລີຍບາດນີ້. ໂອ້ ສຸດຍອດເລີຍ ພໍ່ແມ່ພີ່ນ້ອງ ສຸດຍອດ ສວຍງາມ. ປາດຕະ ສຸດຍອດ ສຸດຍອດ. ນີ້ແຫຼະເຮືອນເພິ່ນ ພໍ່ແມ່ພີ່ນ້ອງ ງາມອີ່ຫຼີ. ສາດມັນ ຖູກໍງ່າຍ ຍາມເຊັດຍາມເປື້ອນ. ໂຕ ສຸດຍອດ ງາມໆ ສວຍງາມດັ່ງທອງເຫຼືອງເນາະ. ໂອ້ ອອກມານີ້ກໍເປັນປະຕູທາງບ້ານ ພໍ່ແມ່ພີ່ນ້ອງ ໜ້າບ້ານເພິ່ນເດ້. ອອກມາທາງບ້ານນະ ໂອ້ຍ ເຫັນຮອດລົດບ່າວນົງພຸ້ນແຫຼະ ພໍ່ແມ່ພີ່ນ້ອງ. ພຸ້ນ ລົດບ່າວນົງທາງພຸ້ນ. ເອົາ ເຈົ້າຂອງເຮືອນມາແລ້ວ ພໍ່ແມ່ພີ່ນ້ອງ. ໂຕ ຂອບໃຈຫຼາຍ ໆ. ໂດຍ ສຳບາຍດີອີກເທື່ອເດີ ເຈົ້າຂອງບ້ານ. ໂອ້ ໂດຍ ຄັກໆໆ ງາມເນາະ ເພິ່ນປູໃຫ້ເນາະ. ໂດຍ ງາມ. ໂອ້ ປູເອງບໍ່? ປູ ເພິ່ນປູໃຫ້ກັບເຄາະກັບຄອຍນີ້ແຫຼະ ກັບຜົງກິມນີ້ແຫຼະ. ໂອ້ ເອົາ ນັ່ງ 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 ນັ່ງສາດໄມ້ກ່ອນ. ໂອ້ຍ ມີແຮງ ເຢັນອີ່ຫຼີ ບໍ່ແມ່ນຕິຖະແຫຼງເວົ້າເດ້ນີ້. ພໍດີ ເພິ່ນເອົາໃຫ້ກິນກໍໜຶ່ງໂລດ. ກໍໜຶ່ງເຫຼືອບໍ່ນະ? ເຫຼືອ. ໂອ້ ຊິໄດ້ປ່ຽນນີ້ ກໍພໍດີມັນຜູກຄໍຕໍ່ແຂນ. ລັກຜູ້ໃຫຍ່ມາ ມາຜູກແຂນກະໄດ້ປູ. ແມ່ນແຫຼະ. ກະເຮົາກໍບໍ່ໄດ້ມີຫຍັງແຫຼະ. ໂດຍ ໂດຍ. ເພິ່ນກັບຜ້າຜູກແຂນເສັ້ນຂາວ ໆ. ໂດຍ ກໍຖືວ່າຕາມຮີດຄອງປະເພນີເນາະ ເຮົາບໍ່ມີຊັບສິນເງິນທອງ ເອົາຜ້າຜູກແຂນ ຄຳແຫຼະ. ໂດຍ ເຮັດພໍພິທີ ເຮັດພໍເປັນພິທີຮີດຕາມຄອງ. ໃຫ້ມັນແລ້ວພິທີເພິ່ນ. ໂດຍ ຄືວ່າເຮົາກໍສັດຊື່ກັບເພິ່ນ ເວົ້າ ໂດຍ ໄດ້ ໂດຍ ກໍໃຫ້ມັນໄດ້ສ່ຳນັ້ນ. ໂດຍ ເຮົາກໍ ຄຳໃດຄຳນັ້ນເນາະ ເຮົາກໍໃຫ້ມັນໄດ້ໃຫ້ເພິ່ນສ່ຳນັ້ນ. ໂດຍ ໃຫ້ມັນໄດ້ໃຫ້ບ່າວແສນ ໃຫ້ບ່າວສາລີ ອໍ ບ່າວຕາ ແລ້ວກໍ ໂດຍ ໂດຍ ບ່າວຄຳ ເບິດສູ່ຜູ້ສູ່ຄົນ ທີ່ມາຜູ້ຫຼັກຜູ້ໃຫຍ່ກັບບ່າວລາວ ບ່າວແສນ. ກໍຂອບພະຄຸນຫຼາຍໆ ແມ່ເພັດ. ໂດຍ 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 ກັບຜູ້ຫຼັກຜູ້ໃຫຍ່ ຂອບພະຄຸນຫຼາຍໆ. ໂດຍ ແມ່ເດີ ເຮົາ ໂດຍ ກຳລັງພັກຜ່ອນ. ໂດຍ ໂດຍ ຂອບຄຸນຫຼາຍໆ. ໂດຍ ພັກຜ່ອນງານ. ສາທຸ ສາທຸ ສາທຸນຳເດີ. ບ່າວນົງກໍຍິນດີນຳບ່າວສວນທີ່ໄດ້ເຊື່ອໝັ້ນ ພາສາໄທວ່າເຊື່ອໝັ້ນນະ. ນີ້ແຫຼະເຊື່ອໝັ້ນຂອງແທ້ ຂອງເພິ່ນ ຂອງແມ່ເພັດ ຂອງແມ່ເພັດເນາະ. ໂດຍ ຂອບຄຸນແມ່ເພັດ ເພິ່ນຢູ່ຕ່າງປະເທດ. ຂອບມົກຂອບໃຈ ຂອບພະຄຸນເດີແມ່ເພັດທີ່ເມດຕາສົງເຄາະອະນຸເຄາະບ່າວສວນ ພໍ່ແມ່ພີ່ນ້ອງ. ອັນນີ້ກໍຖືວ່າງາມອີ່ຫຼີ ເປັນ ແຮ່ງເປັນລະບຽບຮຽບຮ້ອຍ ປັດກວາດງ່າຍເລີຍ ພໍ່ແມ່ພີ່ນ້ອງນະ. ບ່າວສວນກະໄດ້ນອນແບບຄັກໆເລີຍ ພໍ່ແມ່ພີ່ນ້ອງ ມື້ແລງນີ້. ປັດກວາດກະງ່າຍ ທຳຄວາມສະອາດກະງ່າຍ ພໍ່ແມ່ພີ່ນ້ອງ ເກັບເຄື່ອງເກັບຂອງກະງ່າຍ. ເອົ້າ ມື້ນີ້ບ່າວນົງກະ ຂອງຫຼັກຜູ້ໃຫຍ່ເພິ່ນ ຊື້ໃຫ້ ເປັນສາດໄປຈົນເຕັມເລີຍ. ຈົນທົ່ວເລີຍວ່າຊັ້ນເນາະ. ກໍດຽວຄົບເລີຍເນາະ ກໍດຽວຄົບເລີຍ ເຫຼືອອີກ ເອົາໄວ້ມື້ໜ້າອີກ. ຫຼັກຜູ້ໃຫຍ່ເຮົາກະ ຈັກຊິວ່າ ທາງນັ້ນກະ ຖືວ່າຫຼາຍແລ້ວເນາະ ເພິ່ນຊ່ອຍຫຼາຍແລ້ວ. ໂດຍ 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 ຊິເປັນຄົນທີ່ດີຂອງຄອບຄົວ ຂອງຄອບຄົວ ຂອງບ້ານເມືອງປະເທດເນາະ. ໂດຍ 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 ຂອງບ້ານເມືອງ ຂອງບ້ານເມືອງ. ໂດຍ ເປັນຄົນທີ່ດີຂອງບ່າວແສນ. ໂດຍ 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 ບ່າວລາວ ຂອງບ່າວສາລີ. ໂດຍ ສຸຜູ້ສຸຄົນ ຮັກພໍ່ບ່າວສວນ ຮັກແພງບ່າວສາລີ ບ່າວ ໂດຍ ແສນ ຮັກແພງບ່າວລາວ. ໂດຍ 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 ຮັກແພງເອື້ອຍໄລ. ໂດຍ ຮັກແພງບ່າວຈອຍ ບ່າວວຽງໄຊ. ໂດຍ ຂອບພະຄຸນຫຼາຍໆ ຂອບຄຸນຫຼາຍໆ ເອື້ອຍບຸນ. ໂດຍ ໂດຍ ລູກຊາຍ ຂອບຄຸນຫຼາຍ ໆ. ໂດຍ ເອົ້າ ຂອບມົກຂອບໃຈ ຂອບພະຄຸນ ບ່າວຕານຳເດີ. ໂດຍ ຂອບຄຸນຫຼາຍ ໆ. ໂດຍ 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 ບ່າວຕາເນາະ ທີ່ເພິ່ນມາ ໄປທຳນຳກັນໄວ້ພີ່ນ້ອງ ເພິ່ນກໍຂອບມົກຂອບໃຈ ຂອບມົກຂອບໃຈຈາກບ່າວສວນຮຽບຮ້ອຍ ພີ່ນ້ອງ. ນີ້ກໍຖືວ່າເພິ່ນກໍເວົ້າຂອບມົກຂອບໃຈ ຂອບພະຄຸນແຫຼະ ບ່າວນົງກໍຈັກຊິວ່າຈັ່ງໃດ ເຫັນເພິ່ນກໍຍິນດີນຳເພິ່ນ. ເພິ່ນກໍຊິເປັນຄົນດີຂອງບ້ານຂອງເມືອງ ຂອງຄອບຄົວຂອງບ່າວແສນ ບ່າວສາລີ ທຸກຊ່ອງທີ່ມາຖ່າຍ ແລະ ທີ່ສຳຄັນເພິ່ນກໍຊິເປັນລູກທີ່ດີຂອງແມ່ເພັດນັ້ນແຫຼະ ພໍ່ແມ່ພີ່ນ້ອງ. ເພິ່ນກໍຊິເປັນລູກທີ່ດີຂອງແມ່ເພັດຄືກັນ. ເອົ້າ ບາດນີ້ບ່າວນົງຂໍອະນຸຍາດພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ ກໍຊິໄດ້ຈົບພຽງເທົ່ານີ້ເດີ. ຂໍກ່າວຄຳວ່າສຳບາຍດີ ສະຫວັດດີຄັບ ບາຍບາຍ.